ໃນວັນທີ 6 ກຸມພາ 2026 ນີ້, ໂຮງຮຽນ ມ.ປາຍ ຕົວແບບແຂວງຫົວພັນ ໄດ້ສຳເລັດການຮຽນການສອນວິຊາປ້ອງກັນຊາດ, ປ້ອງກັນຄວາມສະຫງົບ ພາຍຫຼັງໄດ້ດຳເນີນເປັນເວລາ 5 ວັນ, ນັບແຕ່ວັນທີ 2 ຫາວັນທີ 6 ກຸມພາ 2026 ຢູ່ທີ່ໂຮງຮຽນດັ່ງກ່າວ ມີຄະນະຮັບຜິດຊອບການຮຽນການສອນຈາກກອງບັນຊາການທະຫານແຂວງ, ກອງບັນຊາການ ປກສ ແຂວງ, ພະນັກງານ, ຄູອາຈານ ແລະ ນັກຮຽນຊັ້ນ ມ.5 ຫາ ມ.7 ໃນໂຮງຮຽນເຂົ້າຮ່ວມ. ການຮຽນການສອນວິຊາປ້ອງກັນຊາດ, ປ້ອງກັນຄວາມສະຫງົບ ກໍເພື່ອແນໃສ່ໃຫ້ນ້ອງນັກຮຽນ ມ.ປາຍ ຕົວແບບ ມີຄວາມຮູ້ພື້ນຖານທາງດ້ານວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ມີສະຕິລະວັງຕົວຕໍ່ກົນອຸບາຍ ແລະ ເລ່ຫຼ່ຽມຂອງກຸ່ມຄົນບໍ່ດີທີ່ອາດຈະເກີດຂຶ້ນ, ມີຈິດໃຈຕໍ່ສູ້ເດັດດ່ຽວ, ມີຄຸນສົມບັດ, ມີສະຕິຕໍ່ການຈັດຕັ້ງ, ມີລະບຽບວິໄນ, ກຽມພ້ອມຮັບໃຊ້ຊາດ ເມື່ອຊາດຮຽກຮ້ອງຕ້ອງການ. ເພື່ອໃຫ້ນັກຮຽນມີນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ຕ້ານສະກັດກັ້ນປາກົດການຫຍໍ້ທໍ້ຕ່າງໆ. ບົດຮຽນທີ່ນຳມາສິດສອນໃນຄັ້ງນີ້ ປະກອບມີ ຂໍ້ກຳນົດກົດລະບຽບວິໄນຂອງກອງທັບ, ມູນເຊື້ອປ້ອງກັນຄວາມສະຫງົບ, ກົດໝາຍພັນທະ ສປປ ລາວ, ແນວທາງນະໂຍບາຍຂອງພັກລັດຕໍ່ຊົນເຜົ່າ, ການເຕົ້າໂຮມຄວາມສາມັກຄີ, ສິດສະເໝີພາບບັນດາເຜົ່າໃນ ສປປ ລາວ, ມີຄວາມຮູ້ພື້ນຖານກ່ຽວກັບເຫຼົ່າລົບວິຊາສະເພາະຢູ່ໃນກອງທັບ, ລະບຽບຮູບແຖວມືເປົ່າປະຈຳທີ່, ຄຸນຄ່າສະມັດຕະພາບ, ການປະກອບສ້າງປືນອາກາ ເຊກາເຊ, ຫຼັກການຍິງ, ບົດເປີດສາກປືນອາກາ ເຊກາເຊ, ລະບຽບກົດໝາຍການສັນຈອນທາງຫຼວງ, ສຶກສາຄວາມຮູ້ພື້ນຖານກ່ຽວກັບການສະກັດກັ້ນ ແລະ ຕ້ານອັກຄີໄພ ແລະ ວຽກງານສະກັດກັ້ນຕ້ານຢາເສບຕິດ. ໃນໂອກາດນີ້, ພະແນກຕຳຫຼວດສະກັດກັ້ນ ແລະ ຕ້ານອັກຄີໄພ ຍັງໄດ້ສາທິດວິທີການສະກັດກັ້ນມອດໄຟຂັ້ນພື້ນຖານ ເປັນຕົ້ນ ໄຟໄໝ້ທີ່ເກີດຈາກຖັງແກັສຮົ່ວໄຫຼດ້ວຍມືເປົ່າ, ການນຳໃຊ້ຖັງມອດໄຟ ໃຫ້ນ້ອງນັກຮຽນຮ່ວມປະຕິບັດຕົວຈິງ. ທັງນີ້ກໍເພື່ອແນໃສ່ໃຫ້ນັກຮຽນມີຄວາມຮູ້ ແລະ ເຂົ້າໃຈເປັນຂັ້ນພື້ນຖານກ່ຽວກັບຂັ້ນຕອນວິທີການຕ່າງໆໃນການມອດໄຟ.